ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິພາມາເບິ່ງໂຮງຮຽນເນາະ ພໍ່ແມ່ພີ່ນ້ອງ, ໂຮງຮຽນຢູ່ບ້ານທີ່ລູກບ່າວພອນຢູ່ເນາະ ຢູ່ບ້ານປາກເຊຍໃຕ້ເນາະ ພໍ່ແມ່ພີ່ນ້ອງ. ນີ້ກໍຄືໂຮງຮຽນເດີ ພໍ່ແມ່ພີ່ນ້ອງ ເຫັນບໍ່ນີ້? ໂຮງຮຽນກໍຍັງແບບມີຈັກຫ້ອງນີ້ ພໍ່ແມ່ພີ່ນ້ອງນີ້ ໜຶ່ງ ສອງ ສາມ ປະມານສີ່ຫ້າຫ້ອງເນາະ ພໍ່ແມ່ພີ່ນ້ອງ. ລອບຂ້າງນີ້ກໍຊິເປັນປ່າໄດ໋ ພໍ່ແມ່ພີ່ນ້ອງ. ໂອ້ ເປັນຕົ້ນໝາກມ່ວງໃຫຍ່ນີ້ ຊິເປັນປ່າເປັນຫຍັງເນາະ ເພາະວ່າໝູ່ບ້ານນີ້ກໍມີແຄ່ປະມານ 100 ຫຼັງຄາເຮືອນເອງ ພໍ່ແມ່ພີ່ນ້ອງ. ບ່າວພອນກໍເລີຍມາຣີວິວໃຫ້ເບິ່ງເນາະ. ນີ້ຄືສະຖານທີ່ ຫຼືວ່າເດີ່ນໂຮງຮຽນເນາະ ພໍ່ແມ່ພີ່ນ້ອງ. ນີ້ເດີ່ນໂຮງຮຽນບ້ານເມຍບ່າວພອນເນາະ ພໍ່ແມ່ພີ່ນ້ອງນີ້. ສະຖານທີ່ກໍຍັງແບບ ຍັງບໍ່ທັນໄດ້ພັດທະນາປານໃດເນາະ ພໍ່ແມ່ພີ່ນ້ອງເນາະ. ນີ້ເດີ ນີ້ຈະພາເບິ່ງນີ້ ໂຮງຮ່ຳໂຮງຮຽນບ້ານເມຍບ່າວພອນເນາະ. ນີ້ບ້ານທີ່ລູກບ່າວພອນຢູ່ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າລູກບ່າວພອນກໍຍັງບໍ່ທັນໄດ້ເຂົ້າໂຮງຮຽນ 5 ປີແລ້ວ ພໍ່ແມ່ພີ່ນ້ອງເອີຍ ຍັງບໍ່ເຂົ້າໂຮງຮຽນ ເພາະວ່າມັນໃກ້ນ້ຳໃກ້ຫຍັງ ກໍເລີຍຍັງບໍ່ໄດ້ໃຫ້ມາເຂົ້າໂຮງຮຽນເນາະ. ຢ້ານແບບວ່າໄປນຳໝົງນຳໝູ່ ໄປລັກຫຼິ້ນນ້ຳຫຼິ້ນຫຍັງ ພໍ່ແມ່ພີ່ນ້ອງເອີຍ ມັນເບິ່ງດູແລລຳບາກແດ່ຈັກໜ້ອຍໜຶ່ງເນາະ. ນີ້ກໍຄືສະຖານທີ່ໂຮງຮຽນເນາະ ທຸກຄົນເນາະ, ໂຮງຮຽນບ້ານປາກເຊໃຕ້ເນາະ ຢູ່ແຂວງຈຳປາສັກເນາະ ພໍ່ແມ່ພີ່ນ້ອງ. ນີ້ສະຖານທີ່ ນີ້ຄືເດີ່ນໂຮງຮຽນເດີ ພໍ່ແມ່ພີ່ນ້ອງ, ນີ້ເດີ່ນໂຮງຮຽນໄດ໋ນີ້. ແຕ່ຖ້າຢູ່ບ້ານບ່າວພອນກະເພິ່ນຊິດີກວ່ານີ້ ເພາະວ່າເພິ່ນຊິມີທັງປະເທດໄທ ແລ້ວກະທັງຍີ່ປຸ່ນມາຊ່ວຍເນາະ ຊ່ວຍພັດທະນາ ມັນກໍຊິພັດທະນາກວ່າບ້ານແຟນບ່າວພອນຈັກໜ້ອຍໜຶ່ງເນາະ. ແຕ່ວ່ານີ້ຄືສະຖານທີ່ຍັງເປັນປ່າເປັນຫຍັງ ເຮືອນຊານກໍຍັງບໍ່ຫຼາຍເນາະ. ບ້ານນີ້ມີ 100 ຫຼັງຄາເຮືອນເອງ ພໍ່ແມ່ພີ່ນ້ອງ. ນີ້ກໍຄືເສົາໄວ້ເຄົາລົບທຸງຊາດເນາະ ພໍ່ແມ່ພີ່ນ້ອງ. ໄດ້ຍິນຂ່າວວ່າໂຮງຮຽນນີ້ມີແຄ່ຄູຄົນດຽວເດ້ ພໍ່ແມ່ພີ່ນ້ອງເອີຍ. ມີຄູຄົນດຽວເນາະ ເຊິ່ງມັນກະບໍ່ຮູ້ວ່າຄູຄົນດຽວຫຼືສອງຄົນເນຍ ບ່າວພອນຈຳບໍ່ໄດ້ເນາະ. ນີ້ກໍຄືເດີ່ນເນາະ ເດີ່ນທີ່ເດັກນ້ອຍຫຼິ້ນ ເດັກນ້ອຍຫຍັງ. ໂອ້ ຍັງຮົກອີ່ຫຼີ ພໍ່ແມ່ພີ່ນ້ອງ ເພາະວ່າຊ່ວງນີ້ກໍນັກຮອກນັກຮຽນເພິ່ນປິດຮຽນປິດເທີມນະ ພໍ່ແມ່ພີ່ນ້ອງ ເພາະວ່າເຮັດນາປີເນາະ. ນີ້ບ່າວພອນກໍພາມາເບິ່ງເນາະ ນີ້ ນີ້ເດີ ນີ້ຄືສະພາບໂຮງຮຽນເນາະ ນີ້. ເດັກນ້ອຍກະມີຮອດຫ້ອງ ປໍໃດບໍ່ຮູ້ນະ ດຽວບ່າວພອນພາມາເບິ່ງເນາະ. ມື້ນີ້ບ່າວພອນພາມາຣີວິວໂຮງຮຽນເດີ ພໍ່ແມ່ພີ່ນ້ອງ. ນີ້ມາເບິ່ງນຳກັນນີ້. ອັນນີ້ຄືຊັ້ນ ປໍ 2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  ປໍ 3 ບໍ່ແມ່ນ ຮຽນແບບໃດນີ້ ບ່າວພອນກໍບໍ່ເຄີຍເຫັນເນາະ. ນີ້ໂຮງຮ່ຳໂຮງຮຽນເນາະ ພໍ່ແມ່ພີ່ນ້ອງນີ້. ແຖມຍັງຕິດປ່າຕິດຫຍັງເນາະ ປ່າກໍແບບເປັນໝູ່ບ້ານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າໝູ່ບ້ານມັນຍັງບໍ່ຫຼາຍ ເພິ່ນກໍເລີຍແບບວ່າຍັງບໍ່ທັນໄດ້ພັດທະນາຫຼາຍປານໃດເນາະ ເພາະວ່າໝູ່ບ້ານນ້ອຍ ພໍ່ແມ່ພີ່ນ້ອງເອີຍ. ແຕ່ກໍອະນາຄົດກໍດຽວຊິຄ່ອຍໆພັດທະນາໄປແຫຼະ. ແລ້ວບ່າວພອນພາມາເບິ່ງຫ້ອງນ້ຳ ພໍ່ແມ່ພີ່ນ້ອງເອີຍ. ນີ້ຫ້ອງນ້ຳເນາະ ຫ້ອງນ້ຳ ຫ້ອງນ້ຳ ພໍ່ແມ່ພີ່ນ້ອງເອີຍ. ຫ້ອງນ້ຳນີ້ໃຊ້ໄດ້ຢູ່ບໍ່ເດ ຫ້ອງນ້ຳນີ້ ຫ້ອງນ້ຳນີ້ຄືຊິໃຊ້ບໍ່ໄດ້ດອກ ພໍ່ແມ່ພີ່ນ້ອງເອີຍ. ໂອ້ ຫ້ອງນ້ຳນີ້ໃຊ້ບໍ່ໄດ້ແລ້ວນີ້ ຫ້ອງນ້ຳພັງໝົດແລ້ວ ພໍ່ແມ່ພີ່ນ້ອງເອີຍ. ຫ້ອງນ້ຳພັງແລ້ວ ຫ້ອງນ້ຳຄືຊິພັງເບິດແລ້ວ ໃຊ້ບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ ຢູ່ນຳປ່າເນາະ ບໍ່ແມ່ນປ່າດອກ ໝູ່ບ້ານນີ້ ພໍ່ແມ່ພີ່ນ້ອງ ແຕ່ວ່າມັນກະຄ້າຍໆແບບມີປ່າມີດອນແດ່ ເພາະວ່າຄູອາຈານມີແຄ່ຄົນດຽວຊ້ຳບໍ່ຈັກນີ້ເນາະ. ເພິ່ນຄືບໍ່ປິດປະຕອກປະຕູໄວ້ຊະ ນີ້ເນາະ. ບ່າວພອນພາມາເບິ່ງໂຮງຮຽນເນາະ ໂຮງຮຽນປະຖົມເນາະ ພໍ່ແມ່ພີ່ນ້ອງ. ໂຮງຮຽນປະຖົມນີ້ຄືຢູ່ປາກເຊໃຕ້ເດີ ແຂວງຈຳປາສັກ ພໍ່ແມ່ພີ່ນ້ອງເອີຍ. ມີຈັກຫ້ອງນີ້ ໜຶ່ງ ສອງ ສາມ ສີ່ ປະມານຫ້າຫ້ອງ ພໍ່ແມ່ພີ່ນ້ອງເອີຍ ຫ້າຫ້ອງ. ແຕ່ບໍ່ຮູ້ວ່າມີຮອດ ປໍໃດ ປໍໃດເດ້ ບ່າວພອນກໍບໍ່ຮູ້ເນາະ ເພາະວ່າເດັກນ້ອຍກໍບໍ່ຫຼາຍປານໃດດອກ ຫຼືວ່າມາຈາກຝັ່ງນັ້ນນຳບໍ່ຈັກແຫຼະ ບ່າວພອນກໍບໍ່ຮູ້ເນາະ. ເພາະວ່າບ່າວພອນກໍຫາກໍມາບ້ານນີ້ສອງລອບ ລອບແລກມາສອງສາມມື້ເນາະ ລອບນີ້ໄດ້ມາເຫັນມາເບິ່ງ ກໍເລີຍມາຣີວິວໃຫ້ພໍ່ແມ່ພີ່ນ້ອງຊາວຝັ່ງໄທເຮົາເບິ່ງເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ໂຮງຮຽນຕາມຊົນນະບົດຂອງປະເທດລາວ ມັນກະຊິຍັງບໍ່ທັນສະໄໝຄືຢູ່ໄທເນາະ ພໍ່ແມ່ພີ່ນ້ອງເນາະ. ບາງພື້ນທີ່ກໍມີຄົນຖອກຄົນໄທມາຊ່ວຍເຫຼືອເນາະ ທາງຍີ່ປຸ່ນມາຊ່ວຍເຫຼືອ ມັນກໍຊິດູດີແດ່ຈັກໜ້ອຍໜຶ່ງ. ນີ້ ອັນນີ້ກໍຄືໂຮງຮຽນໃນບ້ານເພິ່ນສ້າງເອງເນາະ ພໍ່ແມ່ພີ່ນ້ອງ. ນີ້ ນີ້ເດີ ນີ້ຄືໂຮງຮຽນເນາະ. ນີ້ເບິ່ງເດີພໍ່ແມ່ພີ່ນ້ອງ ວິວຮອບຂ້າງກໍຊິເປັນປ່າເປັນຫຍັງເນາະ ມີປ່າ ມີຕົ້ນໄມ້ເນາະ ຕົ້ນມ່ວງເນາະ. ຖ້າລູກບ່າວພອນມາຮຽນກໍຊິມາຮຽນຢູ່ນີ້ລະ ບ່າວພອນກໍຢາກເຫັນ ບ່າວພອນກໍເລີຍມາເບິ່ງເນາະ ມາເບິ່ງ ແລ້ວກໍດຽວຊິພາໄປເບິ່ງວັດນຳພໍ່ແມ່ພີ່ນ້ອງ ດຽວຊິພາໄປເບິ່ງວັດນຳ. ນີ້ ໂອ້ ສະຖານທີ່ເນາະ ກໍຍັງຊິຮົກໆໄປຈັກໜ້ອຍໜຶ່ງເນາະພໍ່ແມ່ພີ່ນ້ອງ. ນີ້ ນີ້ແຫຼະພໍ່ແມ່ພີ່ນ້ອງເອີຍ ນີ້ຫຍັງ ໝາກກະແລັງຕີເຂົ້າຫ້ອງບໍ່ນີ້? ໂອ້ ກະແລັງຕີເຂົ້າຫ້ອງເດ້ນີ້ ປິງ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  ເຄາະແກງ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 . ອັນນີ້ຄືເຄາະໄວ້ເຄາະເວລານັກຮຽນພັກທ່ຽງ ຫຼືວ່າເຖິງເວລາເນາະ ເຂົ້າຮຽນເນາະ ເພິ່ນຊິເອົາໄມ້ເຄາະນີ້ ເຄາະໃຫ້ມັນດັງ ເດັກນ້ອຍນັກຮຽນເພິ່ນກໍເຂົ້າຫ້ອງ ພໍ່ແມ່ພີ່ນ້ອງເອີຍ. ຫຍັງ ຕົ້ນໄມ້ມັນຫັກບໍ່ນີ້? ໂອ້ ຕົ້ນໄມ້ຫັກ. ນີ້ແຫຼະເນາະພໍ່ແມ່ພີ່ນ້ອງ ອັນນີ້ກໍຄືໂຮງຮຽນປະຖົມເດີເນາະ ທາງບ້ານພອນ ບ້ານແຟນບ່າວພອນເນາະ. ມື້ນີ້ບ່າວພອນໄດ້ມາຖ່າຍມາໃຫ້ພີ່ນ້ອງຊາວຝັ່ງໄທເຮົາເບິ່ງວ່າ ນີ້ເນາະ ໂຮງຮຽນຕາມຊົນນະບົດຂອງປະເທດລາວກໍຊິເປັນແບບນີ້ເນາະພໍ່ແມ່ພີ່ນ້ອງ. ການທັນສະໝອກທັນສະໄໝ ຄວາມງາມຄວາມສວຍກໍຍັງບໍ່ໄດ້ເນາະ ອະນາຄົດເພິ່ນກໍຊິພັດທະນາຕໍ່ໆໄປເນາະພໍ່ແມ່ພີ່ນ້ອງນີ້ ເນາະ. ພອນຊິພາຍ່າງລົງເບິ່ງວັດ ມີຕົ້ນໝອກຕົ້ນໄມ້ຫຍັງ ຕົ້ນໝາກມີ້. ຕົງນີ້ລະດູຝົນ ຫຍ້າເຫຍີມັນກະປົງ. ເຮັດຫຍັງຢູ່ເດ້? ຫາຍ່າງຫຼິ້ນກ່ອນ ໄປຫຼິ້ນວັດ. ເອີຍ ໂອ້ ໝາກພ້າວ. ຊ່ວງນີ້ຄົນກໍຊິງຽບໆ ພໍ່ແມ່ພີ່ນ້ອງເອີຍ ຄົນອອກໄຮ່ອອກນາເບິດແຫຼະ. ບ່າວພອນຊິພາມາລົງມາເບິ່ງວັດ ວັດຕິດລິມແມ່ນ້ຳໂຂງ. ວັດມີຄົນຢູ່ບໍ່ຢູ່ວັດ? ນີ້ເດີພໍ່ແມ່ພີ່ນ້ອງ ໃນວັດ ອັນນີ້ຄືບ້ານແຟນບ່າວພອນ ວັດວາອາຮາມຕິດແມ່ນ້ຳໂຂງເລີຍເດ້ພໍ່ແມ່ພີ່ນ້ອງເອີຍ. ບ່າວພອນຈະໄປຖ່າຍໃຫ້ເບິ່ງ ເອີຍ ຖ່າຍເບິ່ງ ຕົ້ນໄມ້ໃບຫຍ້າ. ຕົ້ນໝາກມ່ວງ. ນີ້ຄືວັດບ້ານເມຍບ່າວພອນ. ໂອ້ຍ ໂອ້ ວິວແມ່ນ້ຳໂຂງນີ້ທຸກຄົນ ເຂົາຫາກະຕັດຫຍ້າເດ້ນີ້. ໂອ້ ມີແຕ່ຂຸຍຂີ້ຈະເດີນນີ້ ຂຸຍຂີ້ຈະເດີນຫຼາຍອີ່ຫຼີ. ນີ້ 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 ຕົ້ນຄໍ້ ໝາກຄໍ້ ໝາກຄໍ້ບໍ່ເປັນບໍ່ນີ້? ໂອ້ ຕົ້ນຄໍ້. ເອົ້າ ລົດຊະບາຕິດບາດນີ້. ໂອ້ ແມ່ນ້ຳໂຂງ ເຫັນບໍ່ທຸກຄົນນີ້? ແມ່ນ້ຳໂຂງ ມີແຕ່ເຮືອນ. ໂອ້ຍ ໂອ້ຍ ເພິ່ນເລັ່ງແທ້ລົດ. ເຈົ້າເພິ່ນເຮັດບ່ອນນັ່ງຫຼິ້ນ. ເຮັດຫຍັງໄອ້ໂຈ້? ຮະ? ເບິ່ງຫຍັງ? ເບິ່ງຕິກຕັອກ. ອໍ ໃສ່ນີ້ກໍຄົກເນາະ ແຕ່ຫຍ້າ. ມາຫຼິ້ນນຳໄອ້ໂຈ້ບໍ່? ກວ້າງອີ່ຫຼີເນາະ ແມ່ນ້ຳໂຂງນີ້ກໍເນາະ. ຂໍຈົນສຸດສາຍຫູສາຍຕາ. ທາງໃດ ທາງໄປໂຮງຮຽນຢູ່ນີ້ບໍ? ຍ່າງຫຼິ້ນກ່ອນ. ບ່າວພອນກໍບໍ່ເຄີຍມາຈັກເທື່ອ ພໍ່ພີ່ນ້ອງ ບໍ່ເຄີຍມາເລີຍ ຍ່າງມາຫຼິ້ນ ຍ່າງມາເບິ່ງ. ອໍ ນີ້ວັດວາອາຮາມເນາະ. ເນາະ ລົງນີ້ໄປທາງໃດ ໄປເລີຍໄດ້ເນາະ ໄປໃສນີ້? ອໍ ທາງນັ້ນ. ເອົ້າ ນີ້ກໍອອກນີ້.